ປາ ຈິໂລບໍ່? ໂທ້ ໂອ້ ໃສ່ຈິໂລນະ ປັບບັກສິບ ໃສ່ ມີແຕ່ຜັກ ເອົາ ຜັກ ໂອ້ຍ ບໍ່? ສະອອນຜັກ ໂອ້ ເນາະ ພີ່ໆ ຮະ ກິໂລ ກິໂລ ປາ ບຣີດ ບຣີດ ຢາພື້ນເມືອງ ຢາພື້ນເມືອງ ໂອ້ ໄປເລີຍ ໂອ້ ໝາກຂະຫຼັງ ໝາກຂະຫຼັງ ອໍ ນິວບໍ່ ຫຼືແນວໃດ? ໝາກຂະຫຼັງອັກເສບ ໝາກຂະຫຼັງອັກເສບ ເຂົາບໍ່ເອົາເນາະ ໜໍ່ໄມ້ໄຜ່ ໜໍ່ໄມ້ໄຜ່ ພາສາເຈົ້າເອີ້ນໜໍ່ໄມ້ຫຍັງ? ອາບັງສະຣັງ ອາບັງສະຣັງ ອາບັງສະຣັງ. ຊື້ເຜລີ ຊື້ຊີ້ນ ຊື້ຊີ້ນ ໂອ້ ພຸ້ນ ມາເໝົາເຄື່ອງອາຈານເພິ່ນລະບາດນີ້ ນີ້ ຊື້ຊີ້ນຊື້ຊົງເນາະ ເອົາ ຮ້ານຄ້າຊຸມຊົນ ເຈີປະກັນຢູ່ຈັງກັນ ຄົນກະມົນ ໂອ້ ຈະໄດ້ຊົງຜູ້ສາວ ເຜລີເຈົ້າບໍ່ ຢ່ານຸ່ງນະ ມື້ອີກສີ່ຫ້າມື້ ເພາະວ່າເຮົາເອົາມາເມື່ອຄືນນີ້ເບິດແປດຄືນ ຂາຍດີເນາະ ແມ່ນ ອໍ ເຈົ້າໄດ້ໄວ້ກໍໄອ້ນະ ປະ ຈະໄດ້ໃຫ້ລູກສາວບໍ່? ເຈົ້າ ໄດ້ເຈົ້າກໍ ອາເບິ່ນໂອນກ່ອນກະມູນ ອາເບິ່ນໂອນກ່ອນກະມູນ ໂອ້ຍ ຄືປ້າຍລະນາວ ໂອ້ຍ ເບິ່ງຂ້າງຫຼັງມີຊື່ເພິ່ນ ໂອ້ມ ໂອ້ມ ຜູ້ໄປຫາໜໍ່ໄມ້ນີ້ບໍ່? ໂອ້ຍ ຢູ່ບ້ານຕາພິງພຸ້ນ ມາຊື້ເຄື່ອງ ມາຊື້ຊົງຊື້ເສື້ອຢູ່ພີ້ ໂອ້ ເຂົາຊິກຽມງານດອງເດ້ມື້ອື່ນ ພາກັນໄປໃສນໍນີ້? ບ້ານສວນ ໄປໃສເລີນີ້? ສວນ ມາແຕ່ຫາກິນ ມາແຕ່ຫາກິນ ໃສເລີ ຂໍອະນຸຍາດເບິ່ງແດ່ລະ ເບິ່ງແດ່ ປາ ກິໂລບໍ່? ໂທ້ ໂອ້ ໃສ່ກິໂລນະ ປັບບັກສິບ ໃສ່ ມີແຕ່ຜັກ ເອົາ ຜັກ ໂອ້ຍ ບໍ່? ສະອອນຜັກ ໂອ້ ເນາະ ພີ່ໆ ຮະ ກິໂລ ກິໂລ ປາ ບຣີດ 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 ປາ ຫຼາຍເຕີບ ເຈົ້າເນາະ ຄືເກັ່ງແທ້ລະ ຮະ ເມືອໃສບັດນີ້? ເມືອເຮືອນ ໃສເຮືອນ? ໄກບໍ່? ໄກບໍ່? ເລືອກບໍ່? ໂອ້ລະເນາະ ເຫັນບໍ່? ລະເຮີ້ມເອີຍ ເອີຍ ເອີຍບໍ່? ເບິ່ນເອີຍ ໂອ້ຍ ຫຼານນ້ອຍ ປາໂຕ ເກັ່ງເນາະລະເນາະ ປະປິບຣີດ ເອົາອັນນີ້ຂຸດນະ ແມ່ນບໍ່? ອໍ ໄດ້ຫຼາຍບໍ່ນີ້ກະ? ເອີຍ ລື ໃສ? ອໍ ຜູ້ສາວບໍ່ນີ້? ໂດຍ ອໍ ໂຕນັບໄດ້ບໍ່? ເອົາມື້ແລງເນາະ ແກງແລງເນາະ ອ້າວ ຂອບໃຈເດີ ໂອ້ ພີ່ນ້ອງ ຄັກອີ່ຫຼີເນາະ ຫາຢູ່ຫາກິນສະບາຍ ພີ່ນ້ອງເອີຍ ໂອ້ຍ ທຳມະຊາດກະຄັກ ພີ້ເລີກະຄັກໝົດແຖວນີ້ ແມ່ນຫຍັງນີ້ພໍ່? ຮາກໄມ້ ຮາກໄມ້ ໂອ້ ຢາພື້ນເມືອງ ຢາພື້ນເມືອງ ໂອ້ ພີ້ເລີ ໂອ້ ໝາກຂະຫຼັງ ໝາກຂະຫຼັງ ໂອ້ ອໍ ນິວບໍ່ ຫຼືແນວໃດ? ໝາກຂະຫຼັງອັກເສບ ໝາກຂະຫຼັງອັກເສບ ອໍ ໄປເອົາມາຈາກປ່າຈາກດົງ ເຈົ້າໄປເອົານີ້ກີ້ນີ້ຮະ? ບໍ່ ໄປເກັບຜັກກູດມື້ວານນີ້ ອໍ ຜູ້ໃດ ໃຜເປັນໝາກຂະຫຼັງອັກເສບ? ແມ່ໂຕເຮືອນ ແມ່ ອໍ ອີແມ່ ເປັນມັດ ເປັນມັດເນາະ ມັດອັນນີ້ນະ ໝໍ້ໜຶ່ງ ໝໍ້ໜຶ່ງເລີຍ ຕົ້ມຈັກເທື່ອຈຶ່ງຈືດນີ້? ອໍ ສອງສາມເທື່ອ ສອງສາມເທື່ອຕົ້ມແລ້ວຈືດແລ້ວກໍປະ ຈືດປະ ເອົາ ອໍ ໄມ້ ຊື້ເອົາບໍ່ຫາໄມ້ນີ້? ບໍ່ ເອົາເອງ ເອົາເອງເລີຍ ໂອ້ ເປັນໝໍຫາໄມ້ເນາະ ໝາກຂະຫຼັງອັກເສບ ທຸກຄົນ ຕາມເຂົາຈຳໜ່າຍຫັ້ນລະ ອໍ ເຂົາໂຄສະນາ ຈື່ໄປຈື່ ໝາກຂະຫຼັງອັກເສບ ຕົ້ມກິນໄດ້ທຸກຄົນເດ້ ນີ້ໝາກຂະຫຼັງອັກເສບ ຮາກໄມ້ໂປໝາກຂະຫຼັງ ພາສາໄທເຂົາເອີ້ນວ່າໂລກໄຕນະ ພໍ່ນ້ອງຍ້ອຍເພິ່ນຊ່ຽວຊານທາງດ້ານສະໝຸນໄພ ທາງດ້ານນັ້ນ ຢາພື້ນເມືອງບ້ານເຮົາເອີ້ນນະ ອັນນີ້ໝໍ້ໜຶ່ງ ອັນນີ້ໝໍ້ໜຶ່ງ ມີຢູ່ສີ່ໝໍ້ ຫ້າໝໍ້ ຢູ່ນີ້ຫ້າມັດ ດຽວເພິ່ນກໍຕົ້ມກິນລະ ແມ່ນ້ອງຍ້ອຍເພິ່ນເປັນໝາກຂະຫຼັງອັກເສບ ອັນນີ້ ອໍ ມັນໂລກເປັນຂາວອອກ ຍາມເດືອນເປັນຂາວ ໂລກຂາວ ເອີ ໂລກຂາວ ເຂົາເອີ້ນໂລກຂາວເນາະ ເອີ ເອົາໄປເລີຍ ອັນນີ້ກໍໂປພະຍາດຍິງຄືກັນ ພະຍາດແມ່ຍິງຄືກັນ ອັນນີ້ໂປໂລກຂາວນີ້ ມົດລູກເນາະ ມົດລູກໂລກຂາວ ມົດລູກໂລກຂາວ ໂອ້ ນີ້ໝໍ້ໜຶ່ງ ອັນນີ້ ອັນນັ້ນກໍແມ່ນບໍ່? ນີ້ຕ່າງຫາກ ກໍຊຸມດຽວຫັ້ນແຫຼະ ນີ້ຕົວຜູ້ຕົວແມ່ເຂົາເອີ້ນວ່າ ອໍ ຕົວນັ້ນຕົວຜູ້ ໄມ້ກໍມັນເປັນຕົວຜູ້ກັບແມ່ຄືກັນເດ້ ອັນນີ້ໄດ ອັນນີ້ເປັນໝາກຄືກັນ ໝາກ ອັນນີ້ເປັນຮາກກະໂປະກະປອຍ ເອົາ ໂປມົດລູກອັກເສບ ອັນນີ້ເປັນເຄືອນີ້ ມົດລູກອັກເສບກໍໂຕະກິນໄດ້ເນາະ ມົດລູກ ມົດລູກ ອັນນັ້ນເປັນໂລກຂາວຫັ້ນ ເປັນໂລກຂາວ ນີ້ເປັນເຄືອ ອໍ ອັນນັ້ນເປັນຕົ້ນນີ້ ອັນນີ້ຕົ້ມໝໍ້ໜຶ່ງຕ່າງຫາກເລີຍແມ່ນບໍ່? ຕ່າງຫາກ ອັນນີ້ຕ່າງຫາກ ອໍ ອັນນີ້ຕ່າງຫາກນີ້ ອັນນີ້ກໍຊະນິດນີ້ກໍໂປລົງຂາວ ພະຍາດແມ່ຍິງທຸກຄົນນີ້. ອັນດຽວກັນຕົວນີ້ ອັນດຽວກັນ. ຮາກມັນເປັນຕົ້ນ. ອໍ ອັນນັ້ນຮາກ ຕົວນີ້ລຳຕົ້ນ. ອໍ ຊະນິດດຽວກັນ. ເອີ ດຽວກັນ. ມັນຕ່າງແຕ່ກັບຕົວນັ້ນເນາະ. ມາຕົ້ມ ມີຕົ້ມຄົນລະອັນ ຫຼືປົນກັນ? ບໍ່ ຕົ້ມຕົວນີ້ປົນກັນກັບບໍ່ເນາະ. ອໍ ຈັບປະສົມກັນເນາະ. ຊາມໝໍ້. ເອີ ເອົາ ຊ່ວຍຕອກໝໍ້ເອີຍ. ເອົາ ຜູ້ເລີເປັນພະຍາດຍິງທຸກຄົນເລີຍ ພະຍາດລົງຂາວ. ເພິ່ນມີຮາກໄມ້ໂປ ເພິ່ນເຄີຍໂປມາຫຼາຍຄົນແຫຼະ. ລູກໆຫຼານໆເປັນ ກໍເພິ່ນກໍຫາຮາກໄມ້ມາໂປເລີຍ. ຊິເປັນໂລກໄຕບໍ່ ໂລກໝາກໄຂ່ຫຼັງ. ເອົາໃຫ້ລູກສາວເມືອບໍ່ແມ່? ໃຫ້ລູກສາວເມືອບໍ່? ເອື້ອຍນາງອັນຍ້ອຍ ເພິ່ນຊິເມືອບ້ານວັງຄວາຍ. ຊິເມືອບ້ານວັງຄວາຍ. ວ້າວ ທັງ ໄດ້ຈັກມື້ແລ້ວ ມາຢູ່ພີ້ນະ ມາຢາມແມ່ນະ? ມື້ໜຶ່ງ. ມາວານນີ້ບໍ່? ອໍ ມື້ນີ້ເດີນທາງກັບ. ເດ ສິ່ງທີ່ໄດ້ເມືອນີ້ ຜັກກູດ ເປົາໜຶ່ງ ຜັກກູດເຕັມເລີຍ. ຜັກກູດເຕັມເປົາ. ມີຫຍັງອີກ? ໄດ້ຫອຍພ້ອມ. ມີຫອຍປັງອີກ ຖົງຢາງໜຶ່ງ. ຂັບລົດມາເອງເລີຍບໍ່? ແມ່ນ. ໂອ້ໂຫ ໂຫດຂະໜາດເລີຍເຈົ້າ. ສັ່ນກະດຶມກະດຶມກະດຶມເນາະ. ເອີ ເອົາແລ້ວ. ພະດ້ວຍ. ເອົາ ນີ້ຄື ນີ້ແຫຼະການມາຢາມຄອບຄົວ ຢາມພໍ່ຢາມແມ່ນະ ກັບມາບ້ານເກີດເມືອງນອນ. ສິ່ງທີ່ຖືເມືອນັ້ນກໍຄື ມີໄປຫຼາຍໆ ທຸກຄົນເລີຍ ນອກຈາກຜັກມີຊີຊອມນະ ເຄື່ອງປູກຂອງຝັງຈາກທຳມະຊາດ. ນີ້ ຫາເມືອ ດອກໄມ້ພ້ອມ. ນີ້ແຫຼະ ມາຢາມພໍ່ຢາມແມ່. ເມືອແລ້ວບັດນີ້ເນາະ. ແລ້ວຊິໄປໃສບັດນີ້? ຮະ? ພາກັນໄປໃສ? ຫຼິ້ນທາງໃດ? ຫຼິ້ນທາງນີ້ແຫຼະ. ໂອ້ ຊິໄປຫຼິ້ນ ກາງບ້ານ ບໍ່ແມ່ນເນາະ. ເອົາ ຫຼິ້ນຢູ່ໃນນີ້ ແຖວນີ້ ແຖວບ້ານນີ້. ພີ່ນ້ອງ ໂອ້ ຜູ້ຈົບຜູ້ງາມເນາະ. ນຸ່ງສິ້ນແລ້ວແຮ່ງງາມເນາະລະເນາະ. ນີ້ແຫຼະເອກະລັກ ຢາກໃຫ້ນຸ່ງແບບນີ້ແຫຼະ ນຸ່ງສິ້ນ ພີ່ນ້ອງເອີຍ. ໂອ້ຍ ສຸດຍອດເລີຍເນາະ ເປັນສາວບ້ານປ່າຂອງແທ້ເລີຍ ສາວບ້ານປ່າຂາດອນເນາະ. ເຮົາຈະຖ່າຍຮູບນຳເດ້ຕອນນີ້ເນາະ. ໂອ້ຍ ຖ່າຍຮູບນຳກ່ອນ. ຖ່າຍຮູບກໍຖ່າຍ. ອຸ້ຍ ໄປຖ່າຍຢູ່ຄັນໄດຢູ່ຄັກນະເນາະ. ເອີ ມັນແບບເປັນທຳມະຊາດເດ້. ໄປນັ່ງຄັນໄດ. ເອີ ຈັດໄປ. ເອີ ຈົບງາມ. ນັ່ງຢູ່ຄັນໄດພີ້ ຖ່າຍຄລິບຖ່າຍຮູບກໍງາມ. ເອີ ໂອ້ ນີ້ລະ ເອີ ງາມເລີຍ. ເບິ່ງ ຖ່າຍໄວ້ແລ້ວຊິສົ່ງໃຫ້ເດີ. ດົງຄົວເນາະ ນ້ອງສາວເດີ ດົງຄົວເດີ. ເອີ ພີ່ແນມກ້ອງໃຫ້ ເອີ ໜຶ່ງ ສອງ ສາມ ແຄບເຈີ. ແມ່ນລະ ເອີ ໜຶ່ງ ສອງ ສາມ ນີ້ ເອົາ ໃຫ້ເຈົ້າເບິ່ງບັດນີ້ ໄດ້ຢູ່ບໍ່? ຮະ? ໄດ້ຢູ່. ໄດ້ບໍ່? ໂອເຄເນາະ. ດຽວໃຫ້ບ່າວຕຸກສົ່ງໃຫ້. ລາວຊິສົ່ງໃຫ້ເດີ. ຕອນແລງນີ້ໃຜໜຶ້ງເຂົ້າ? ເອື້ອຍ. ເອື້ອຍ. ເອື້ອຍໃຜແຫຼະ ລາວມີເອື້ອຍໃຜ. ໂອ້ ມີເອື້ອຍໃຜ ເອື້ອຍໃຜ. ມີເອື້ອຍໃຜນີ້ໂຊກດີເນາະ. ເອີ ເອື້ອຍໃຜໄດ້ເຮັດວຽກ. ສະແດງວ່າໃຜມີເອື້ອຍໃຜລະໂຊກດີ. ເຈົ້າເດ ມີບໍ່ເອື້ອຍໃຜ? ມີ. ມີຄືກັນ. ໂອ້ ໂຊກດີອີກແລ້ວນີ້ເນາະ. ນ້ອງເປັນຜູ້ໂຊກດີຫຼາຍ. ນ້ອງບໍ່ໄດ້ໜຶ້ງເຂົ້າ ບໍ່ໄດ້ເຮັດວຽກເນາະ. ເອີ ຈະແບ່ງເບົາລະ ແບ່ງເບົາ ກໍເລີຍມີເອື້ອຍໃຜລະແບ່ງເບົາພາລະ. ມື້ອື່ນໄປໃສມື້ອື່ນ? ມື້ອື່ນໄປຮູດເຂົ້າ. ຮູດເຂົ້າໃຜ? ຮູດບໍ່? ບໍ່ໄດ້ກ່ຽວ. ໝູ່. ຮູດເຂົ້າໝູ່. ອັນນີ້ເດ້? ຄືກັນ. ຄືກັນ. ໄປເອົາ ໄປນຳກັນບໍ່? ຄົນລະທາງ. ບໍ່ໄດ້ໄປ. ຄົນລະທາງ. ໄປຄົນລະທາງ. ໂອ້ຍ ໜ້າເສຍດາຍເນາະ. ໂອ້ ເນາະ ໄປຄົນລະທາງ ຄັນໄປນຳກັນ ໂອ້ ຄັກເລີຍ. ໄປຈັກໂມງມື້? ແຕ່ 5 ໂມງ. 5 ໂມງ. ໂອ້ ແມ່ນ 5 ໂມງ ບໍ່ທັນລະແຈ້ງຄັກປານເລີຍເລີຍ. ໂອ້ ໄປ 5 ໂມງ ແຈ້ງແລ້ວ. ແຈ້ງລະໄປເລີຍແມ່ນບໍ່? ແມ່ນ. ເຮົາໄປເອົາແຮງໝູ່ນີ້ ເອົາເຂົ້າໄປເອງບໍ່? ເອົາເຂົ້າເອງ. ໂອ້ ເອົາເຂົ້າເອງ. ອາຫານການກິນເຮົາ ອາຫານໄດ້ປະນີ້ ໄປກິນຢູ່ພຸ້ນ. ອາຫານລາວ. ອາຫານລາວ. ອໍ ໂອ້ ມີແຕ່ ສົມມຸດວ່າອາຫານທີ່ເຂົາເຈົ້າເອົາໄປກິນນີ້ ມີຫຍັງແດ່ສ່ວນຫຼາຍ? ສ່ວນຫຼາຍມີໜໍ່ໄມ້ກັບ ໜໍ່ໄມ້ ຜັກ. ແມ່ນ. ຜັກເຮົາໄປຫາແລ້ວເນາະ. ບໍ່ແມ່ນເນາະ ວ່າມີເປັນເປັດເປັນໄກ່ເປັນນີ້ມີບໍ່? ບໍ່ມີ. ແມ່ນ. ມີແຕ່ອາບັງ ບັດບາຍ. ແມ່ນ. ແລ້ວ ຜັກ ຈ້ຳແຈ່ວ ອາຫານຈາກທຳມະຊາດນະ ທີ່ຫາໄດ້. ນີ້ພີ່ນ້ອງ ຈຸບຸຈຸບຸໂລດນະ. ເອີ ຈຸບຸຈຸບຸເນາະ. ເອົາແລ້ວ ຕິດແລ້ວບັດນີ້ ຈຸບຸຈຸບຸເນາະ. ກິນອາຫານຕາມທຳມະຊາດນະ ທີ່ຫາມາໄດ້ແຖວໄຮ່ເຂົາແຫຼະສ່ວນຫຼາຍ. ກິນຕາມທຳມະຊາດເລີຍເນາະ. ແມ່ນ. ເອີ ສ່ວນຫຼາຍກໍຫາຜັກກູດແຖວໄຮ່ນັ້ນລະ. ຕາມທຳມະຊາດເລີຍເນາະພີ່ນ້ອງເນາະ. ຢູ່ຟະເຊພຸ້ນບໍ່ໄຮ່? ແມ່ນ. ໂອ້ໂຫ ຟະເຊບັກເຮງ. ແຕ່ກ່ອນນີ້ເຂົາເຈົ້າຕຳເຂົ້າຕຳຢູ່ໃສ? ນ້ອງກໍໄດ້ຕຳບໍ່? ຢູ່ເຮືອນຫຼັງພຸ້ນ. ແມ່ນ. ໄປຕຳເຮືອນຄົນອື່ນບໍ່? ໂອ້ ໄປຂໍຕຳນຳເຂົາເຈົ້າ. ອັນນີ້ກໍມີ ແມ່ນ. ໂອ້ ນີ້ກໍມີ. ແມ່ນ. ໂອ້ ນີ້ເຮືອນຫຼັງນີ້ກໍມີພີ່ນ້ອງ. ຕຳຢູ່ນີ້ ຕຳຢູ່ພຸ້ນ. ເຮືອນເຈົ້າຂອງຍັງບໍ່ໄດ້ຕຳ? ບໍ່ ບໍ່ມີຄົກ. ແມ່ນ. ໂອ້ ຄົກເບິດແລ້ວ. ມີຄົກ ມີສາກແລ້ວເນາະພີ່ນ້ອງເນາະ. ແຕ່ດຽວນີ້ເດ້ ມີໂຮງສີແລ້ວບໍ່? ມີແລ້ວ. ໂອ້ ລຸ້ນນ້ອງສະໄໝນັ້ນຍັງໄດ້ຕຳເຂົ້າຢູ່ເນາະ. ແມ່ນ. ຫາກໍບໍ່ໄດ້ຕຳຈັກປີ? ຫຼາຍປີແລ້ວ. ຫຼາຍປີແລ້ວ. ໂອ້ ແມ່ນ. ໂອ້ ຫຼາຍປີແລ້ວບໍ່ໄດ້ຕຳ. ເຈັດ ແປດ ຫ້າ ຫົກ ສະບາຍເລີຍເນາະ. ໂດຍ. ມືບໍ່ດ້ານແລ້ວບັດນີ້ເນາະ. ບໍ່ໄດ້ຕຳເຂົ້າ ບໍ່ໄດ້ລຸກແຕ່ເຊົ້າແມ່ນບໍ່? ໂດຍ. ປົກກະຕິຕຳເຂົ້ານີ້ລຸກຈັກໂມງ? 5 ໂມງ. 5 ໂມງ 5 ໂມງເຊົ້າ. ແມ່ນ. ຕຳເຂົ້າແລ້ວໄປເຮັດຫຍັງຕໍ່? ອາບນ້ຳ. ຮະ? ໄປຫາໜໍ່ໄມ້. ອໍ ຫາໜໍ່ໄມ້ເລີຍ. ອໍ ຈົວອາບັງ. ຈົວອາບັງ. ໄກບໍ່ອາບັງ? ໄກ. ເປາະລຸຍ ເປາະລຸຍ ເປາະລຸຍ. ໄປຫາໜໍ່ໄມ້ເນາະ. ວຽກງານຂອງເພິ່ນກໍບໍ່ທຳມະດາພີ່ນ້ອງເນາະ ເພື່ອຊິໄດ້ແລ້ວວຽກຜ່ານໄປແຕ່ລະມື້ແຕ່ລະເວັນ. ນ້ອງສາວອັນນີ້ແຫຼະ ເຮົາບໍ່ມາເຮົາກໍບໍ່ຮູ້ເນາະ ບໍ່ມາຕາມຕິດວິຖີຊີວິດ ເຮົາກໍບໍ່ຮູ້ວ່າເພິ່ນເຮັດຫຍັງ. ມື້ນີ້ຖືວ່າໂຊກດີເດ້ ກໍອ້າຍສີຫອມເດ້. ແມ່ນ. ເດີນທາງມາແລ້ວເຫັນນ້ອງສາວເພິ່ນຢູ່ເຮືອນທັງສອງສາວເນາະ. ຄິດຢາກຕິດຕໍ່ຫາແຕ່ມື້ກ່ອນໆນີ້ ເຮົາບໍ່ໄດ້ເຟສໄດ້ລາຍກັນ. ຢາກມາແຕ່ມື້ຄືນນີ້ ແຜນນະ ແຜນການຢາກມາແຕ່ມື້ຄືນນີ້ ແຕ່ວ່າ ອັນນີ້ຈະເປັນບ່ອນເຂົາເຈົ້າແຕ່ງຢູ່ຄົວກິນໝົດແລ້ວແຖວນີ້. ອັນນີ້ນີ້ເຂົາເຈົ້າເຮັດອີ່ຫຍັງນີ້ແຕ່ກ່ອນນີ້? ຮະ? ເອົາແຫ້ງໜໍ່ໄມ້. ເອົາແຫ້ງໜໍ່ໄມ້. ແມ່ນ. ໂອ້ ຕາກໜໍ່ໄມ້ແຫ້ງ. ແມ່ນ. ກໍຄືເຮົາຫາໜໍ່ໄມ້ມາ ແລ້ວກໍເອົາມາຕົ້ມ. ແມ່ນ. ຕົ້ມແລ້ວກໍເອົາມາຝານ ຝານ ຝານ ແລ້ວກໍຕາກ. ແມ່ນ. ໃສ່ສັງກະສີ ແຜ່ນສັງກະສີເນາະ. ນ້ອງເຄີຍໄປຫາບໍ່? ເຄີຍໄປບໍ່? ເຄີຍ. ເຄີຍມາສອງ. ໂອ້ ສ່ວນຫຼາຍເປັນໜໍ່ໄມ້ຫຍັງເອົາມາ? ໜໍ່ໄມ້ໄຜ່. ໜໍ່ໄມ້ໄຜ່. ອໍ ໜໍ່ໄມ້ນີ້ເອົາບໍ່? ໄມ້ມັນຫຍັງ? ໄມ້ຫໍ່ນີ້ກໍເອົາບໍ່? ບໍ່ເອົາ. ເຂົາບໍ່ເອົາເນາະ. ໜໍ່ໄມ້ໄຜ່. ໜໍ່ໄມ້ໄຜ່. ພາສາເຈົ້າເອີ້ນໜໍ່ໄມ້ຫຍັງ? ອາບັງສະຣັງ. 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 ບໍ່ແມ່ນສະຣັງເນາະ. ອາບັງສະຣັງ. ອາບັງສະຣັງ ພີ່ນ້ອງເນາະ. ໄປຫາໜໍ່ໄມ້ມາຂາຍເນາະ. ຖືວ່າຫາມາແລ້ວນີ້ປຸບນີ້ ເອົາມາຕາກມາເຮັດຂາຍປຸບນີ້ ບັດເງິນນີ້ ສົມມຸດວ່ານ້ອງເປັນຜູ້ໄປຫານີ້ ເງິນນີ້ມອບໃຫ້ນ້ອງບໍ່? ແມ່ນ. ມອບໃຫ້ແມ່. ຫາເອງບໍ່ ຫຼືວ່າໃຫ້ແມ່? ມອບໃຫ້ແມ່. ໃຫ້ແມ່. ໂອ້ ສະແດງວ່າບໍ່ໄດ້ໃຊ້. ໃຊ້. ມີແຕ່ຖ້າສົມມຸດວ່າເຮົາຢາກໄດ້. ແມ່ນ. ໂອ້ ຢາກໄດ້ຢາກເອົານຳແມ່. ຢາກໄດ້ສະບູບໍ່ ຈັ່ງຊີ້ເນາະ ແລ້ວສະບູລ້າງໜ້າ ຄຣີມລ້າງໜ້າບໍ່ ນັ້ນນີ້ແຫຼະ ຂໍນຳແມ່. ແມ່ ແມ່ລາວໃຫ້. ໂອ້ ເອົາໃຫ້ລູກຄືເກົ່າ. ແມ່ເປັນຜູ້ເກັບເງິນ. ສະແດງວ່າໃຫ້ແມ່ເປັນຜູ້ເກັບເງິນເນາະ. ພໍ່ນີ້ ພໍ່ກໍເກັບເງິນຢູ່ບໍ່? ບໍ່. ຮະ? ບໍ່. ບໍ່ເກັບ. ໂອ້ ເອົາ ບາງຄົນກໍບໍ່ເກັບເນາະ. ບໍ່ ເວະ ອັນນີ້ນະ ແມ່ນມອບໃຫ້ຜູ້ເປັນແມ່ໂລດ. ວັດທະນະທຳຂອງເຂົາ. ໃຫ້ແມ່ເນາະ. ແມ່ນ. ເປັນຜູ້ຮັກສາ. ເຮັດເງິນປະເພດນີ້ນະ ແມ່ແຫຼະເຮັດກັບລູກນະ. ນີ້ພີ່ນ້ອງ ເຮົາກໍໄດ້ຮູ້ ຮຽນຮູ້ຫຼາຍຢ່າງເດ້ເນາະ. ກໍຄືຕອນທີ່ເຮົາຍັງນ້ອຍຫັ້ນແຫຼະເນາະ ຫາເງິນຫາຄຳມາກໍບໍ່ເກັບເອງ. ຄັນເກັບເອງນີ້ບໍ່ຢູ່ຖົງເດ້ເນາະ. ໄປຊື້ຂະໜົມ. ແມ່ນ. ແມ່ນບໍ່? ແມ່ນ. ໄປຊື້ບັດ ແມ່ນບໍ່? ແຕ່ລະເທື່ອໄປໄດ້ຈັກພັນ ໄປຫາໜໍ່ໄມ້ນີ້? ຫຼາຍຢູ່. ຮະ? ຫຼາຍ. ໄດ້ປະມານຈັກພັນ? ໄດ້ສອງສາມສີ່ແສນ. ໂອ້ ໄດ້ຫຼາຍເນາະ. ໄປເທື່ອດຽວນັ້ນໄດ໋. ເທື່ອດຽວໄດ້ສ່ຳ 2 ແສນ. ໂອ້ ເທື່ອລະ 2 ແສນ 3 ແສນເທົ່ານັ້ນລະ. ອອງໃສ່ກະພ້າມາເລີຍແມ່ນບໍ່? ໂຕໃດ? ໂຕທີ່ເຈົ້າອອງໜໍ່ໄມ້ນະ? ຮະ? ອັນນັ້ນບໍ່? ອັນນັ້ນບໍ່? ແມ່ນ. ໂອ້ ໃສ່ກະເປົາມາເລີຍ. ອາຈ້ອຍ. ອາຈ້ອຍ ແມ່ນບໍ່? ອາຈ້ອຍເນາະ ອອງໃສ່ນັ້ນມາເລີຍ. ເຂົາມາຊື້ໂລເທົ່າໃດປີນີ້? ໂລລະແສນ. ໂລລະແສນແລ້ວເນາະ. ໂອ້ ແມ່ນ. ໄປຖາມຢູ່ບ້ານ ສົມພໍແລ້ວ ແຕ່ວ່າໄດ້ມື້ລະສອງສາມແສນຫັ້ນລະ. ເພາະວ່າໜໍ່ໄມ້ແຫ້ງນີ້ໂລລະແສນແລ້ວ. ແມ່ນ. ຮູ້ຢູ່ບໍ່ ເຂົາເຈົ້າເອົາໄປເຮັດຫຍັງກິນໜໍ່ໄມ້? ເຮັດເມນູຫຍັງນີ້? ບໍ່ຮູ້ເລີຍ. ເຈົ້າເຄີຍໄປບໍ່ຫວຽດ? ບໍ່ ຍັງບໍ່ເຄີຍເນາະ. ບໍ່ເຄີຍໄປຫວຽດເນາະ. ຮ້ານອາຫານຢູ່ຫວຽດເຮົາໄປ ລອງໄປເບິ່ງເດີ ຫຼືວ່າຮ້ານອາຫານຢູ່ແຖວເຊໂປນກໍມີ. ສ່ວນຫຼາຍເຂົາມັກເຊີດອກ. ອີ່ຫຍັງ ຂົ້ວຊີ້ບໍ່? ປະເພດເຂົ້າ ເຂົ້າກ້ອງ ເຂົ້າລາດຈານ ເຂົ້າລາດໜ້ານີ້ນະ. ໂອ້ ເຂົ້າລາດໜ້າ. ໂອ້ ເຮົາກິນຕະຫຼອດນັ້ນໄດ໋. ແມ່ນ. ໜໍ່ໄມ້ອັນນີ້ບໍ່? ບາງເທື່ອເຂົາກໍເອົາໄປຜັດ ໄປຫຍັງເຊີ. ເຊີນ້ຳມັນເຊີ. ແຕ່ເຮົາລະບໍ່ຮູ້ເນາະ ແນວເຮັດກິນເນາະ. ແມ່ນ. ເມື່ອເຂົາເຮັດກິນແລ້ວຄືວ່າແຊບໆເນາະ. ເອົາຮອດຮ້ານຫວຽດ ກິນແລ້ວແຊບໂລດ ເຂົາເຮັດ. ນີ້ລະພີ່ນ້ອງເອີຍ ເຮົາກໍໄດ້ມາສອບຖາມເພິ່ນຫຼັງຈາກກິນເຂົ້າກິນນ້ຳແລ້ວເນາະ ເພື່ອຢາກໃຫ້ FC ທຸກທ່ານນັ້ນແຫຼະເນາະ ເອັນດູ ແລ້ວກໍລຶ້ງເຄີຍຮັກແພງກັບທັງສອງສາວເພິ່ນ. ຍັງບໍ່ທັນລຳຄານຕິ? ບໍ່. ຍັງບໍ່ທັນເບື່ອຕິ? ຍັງເນາະ. ຄັນເບື່ອລະແລ້ວເດ້ນີ້ FC ບໍ່ໄດ້ເຫັນໜ້າຢູ່ເຈົ້າໄດ້ນີ້ເນາະ. ຢ່າຟ້າວມີຄອບຄົວເດີ. ໂດຍ. ຄັນມີກໍບອກຈຸອ້າຍແດ່ ຈຸອ້າຍຊິມາແຫ່ໄປສົ່ງ. ໂອ້ ສົ່ງຮອດເຮືອນ ສົ່ງນາງ ຮອດເຮືອນຜົວເລີຍ. ຂ້າມນ້ຳຂ້າມທະເລຈຸອ້າຍກໍໄປເດ້ເນາະ. ສົ່ງຂ່າວໝົດສອງເດີ ທັງນ້ອງນ້ອຍພ້ອມ ແລ້ວກະນ້ອງຍ້ອຍພ້ອມເນາະ. ລະຍ້ອຍ ລະຍ້ອຍ ພາສາບຣູ ລະຍ້ອຍ ລະຍ້ອຍ. ລະຍ້ອຍລະແມ່ນລູກສາວຫຼ້າເນາະ. ອັນນີ້ກໍລູກສາວຫຼ້າ ລູກສາວດຽວ ລູກສາວ ກາງ ລູກສາວດຽວອີກ. ໂອ້ ລູກສາວກາງ. ແມ່ນບໍ່? ກາງບໍ່? ຄູ່ທີສອງທີສາມປະມານນີ້ແຫຼະ. ທັງຫຼ້າທັງກາງ ຢູ່ຄົບຢູ່ໃນນີ້ໝົດເລີຍພີ່ນ້ອງເນາະ. ສາວເຜົ່າບຣູ ສາວງາມບ້ານປ່າ. ເອົາ ມີຫຍັງຢາກບອກ FC ອ້າຍແດ່ບໍ່? ທັງສອງຊ່ອງເລີຍ ມີຢູ່ບໍ່? ຮະ ມີຫຍັງຢາກບອກຢູ່ບໍ່? ບໍ່ຮູ້ ບໍ່ຈັກແນວຊິເວົ້າເນາະ. ບໍ່ຕິເພິ່ນແລ້ວ ກໍບອກແລ້ວ ຝາກອັນ ຄິດຮອດຂ້ອຍເດີວ່າຊັ້ນ. ຢ່າຟ້າວລືມ ຢ່າຟ້າວລືມ ຢ່າຟ້າວເບື່ອນ້ອງໆເດີ ຊີ້ລະເນາະ. ຝາກຕິດຕາມຜົນງານຂອງນ້ອງນີ້ເດີ. ນີ້ເນາະ ພີ່ນ້ອງ ຜູ້ຈົບຜູ້ງາມ ອຸ້ຍ ເວົ້າໂລດເນາະ. ງາມອໍເລີໝົດທັງສອງ ເວລານຸ່ງສິ້ນພຸ້ນນະ. ໂຕ ເນາະ ມັນລະເປັນສາວງາມບ້ານປ່າຂອງແທ້ເລີຍ ສາວບ້ານປ່າຂາດອນລະພີ່ນ້ອງເອີຍນີ້. ສົມສ່ວນເບິດທຸກສິ່ງທຸກຢ່າງ ເນາະ. ຊິເລີເອົາມາເບິ່ງດູ ງາມສ່ຳເລີ. ງາມ ງາມບໍ່? ງາມບໍ່? ງາມ ນີ້ ງາມສ່ຳກັນເລີຍສອງສາວ. ຍັງຢູ່ເປັນ ງາມ. ນີ້ເບິ່ງ ຄວາມງາມຂອງສອງສາວ. ອັນລະ ໄອ້ລາກ່ອນເດີ ມື້ນີ້ເດີ ກັບກ່ອນເດີ ໄປພັກຜ່ອນກ່ອນ. ເຟສໄດ້ແລ້ວເນາະ ຈະຕິດຕໍ່ຫາທັງສອງນ້ອງ. ອ້າຍມາມື້ໜ້າເນາະ ອ້າຍຊິຕິດຕໍ່ຫາລ່ວງໜ້າອີກເນາະ ອ້າຍຊິໄປຫາເດີ ນ້ອງຊິໄປເຮັດວຽກຫຍັງມື້ນີ້ເນາະ. ຖ້າມື້ໃດຖ້າເຈົ້າໄປຮູດເຂົ້າບໍ່ ໄປກ່ຽວເຂົ້າ ໄປເຮັດໄຮ່ເຮັດສວນຈັ່ງຊີ້ ຢ່າລືມແຊັດບອກຈຸອ້າຍເດີ. ຄັນຈຸອ້າຍວ່າງຈຸອ້າຍຊິມາ ມາແນ່ນອນລະ ເພາະວ່າໃຈມັນຢາກມາແຫຼະເນາະ. ຜູ້ຈົບຜູ້ງາມປານນີ້ ຄັນບໍ່ມາແລ້ວກໍຈັກຊິວ່າຈັ່ງໃດເນາະພີ່ນ້ອງເນາະ. ບໍ່ວ່າແຕ່ທ່ານຜູ້ຊົມ ບ່າວຕຸກກໍຄິດຮອດຄິດເຖິງນ້ອງໆເພິ່ນຄືກັນເດ້ນີ້ເດ້. ກັບໄປສີຫອມເພິ່ນ ຂໍລາກັບກ່ອນເດີມື້ນີ້ເດີ. ກັບອີ່ຫຼີແລ້ວບັດນີ້ເນາະ ໄປພັກຜ່ອນກ່ອນ ແລ້ວຍັງຊິໄດ້ເດີນທາງຕໍ່. ນ້ອງສາວກໍພັກຜ່ອນ. ນ້ອງສາວກໍພັກຜ່ອນຕາມອັດທະຍາໄສເນາະ. ໂອເຄ ບາຍບາຍ. ບາຍບາຍ. ໂອເຄ.